ໄປທຸກຄົນ ດຽວເຮົາມາເລີ່ມນຳກັນເລີຍເນາະ. ອັນນີ້ຈະແມ່ນໂຊນເຂດຕະຫຼາດດາລາເດີ. ບ່ອນແຖວນີ້ກໍຈະມີຕຳໝາກຫຸ່ງຫຼວງພະບາງທີ່ມີຊື່ສຽງໂດ່ງດັງເນາະ. ສ່ວນຫຼາຍແຂກໄທທີ່ມາເນາະ ເຂົາເຈົ້າຈະມັກມາຊິມຕຳໝາກຫຸ່ງຫຼວງພະບາງເສັ້ນໃຫຍ່ໆເນາະ. ແລ້ວເລີ່ມຈາກຈຸດນີ້ຂີ່ໄປກໍຈະເປັນເສັ້ນທາງແຄມຄານເດີທຸກຄົນ. ເບິ່ງອັນຕາມອາຄານບ້ານເຮືອນເນາະ. ຢູ່ຫຼວງພະບາງເຮົາກໍຈະມີເຮືອນສີ່ປະເພດເນາະ, ກໍຄືປະເພດທີໜຶ່ງ ເຮືອນດັ້ງເດີມ ກໍຄືເປັນເຮືອນໄມ້ທັງໝົດເລີຍ. ປະເພດທີສອງຈະເປັນເຮືອນເຄິ່ງໄມ້ເຄິ່ງດິນ. ປະເພດທີສາມຈະເປັນເຮືອນສະໄຕຄົນຈີນເນາະ ທີ່ເຂົາເຈົ້າມາຄ້າຂາຍໃນສະໄໝກ່ອນ ແລະ ປະເພດທີສີ່ຈະເປັນສະໄຕຝຣັ່ງເສດ ຫຼື ອັນສະໄຕໂຄໂລນຽນເນາະ. ຢູ່ນີ້ໃນຕອນແລງ ເຂົາເຈົ້າກໍຈະມາແລ່ນອອກກຳລັງກາຍ, ຂີ່ລົດຖີບຫຼິ້ນ ແລະ ຫຼືວ່າຂີ່ລົດຈັກຊົມວິວທິວທັດໃນຕົວເມືອງຫຼວງພະບາງ. ຢູ່ນີ້ຖືວ່າງຽບສະຫງົບເນາະ, ບັນຍາກາດດີ, ສາມາດຍ່າງຫຼິ້ນໄດ້ຕາມສະບາຍເລີຍ. ທີ່ທຸກຄົນເຫັນຢູ່ເບື້ອງຂວາມືຈະແມ່ນນ້ຳຄານເນາະ, ແລ້ວສ່ວນເບື້ອງຊ້າຍມືກໍຈະເປັນທາງຂຶ້ນພູສີເນາະ, ຂຶ້ນທາງນີ້ກໍໄດ້, ຂຶ້ນທາງໜ້າພະລາຊະວັງກໍໄດ້ ຫຼື ຈະຂຶ້ນທາງວັດສີພຸດທະບາດກໍໄດ້ເນາະ. ອັນນີ້ກໍຈະແມ່ນຄົນທ້ອງຖິ່ນ ແລ້ວກໍແມ່ນຊາວຕ່າງຊາດເນາະ ທີ່ເຂົາເຈົ້າໄດ້ມາຂີ່ລົດຫຼິ້ນຢູ່ຕາມບໍລິເວນນີ້ເນາະ ເພື່ອກິນລົມຊົມວິວ. ແລ້ວກະທີ່ທຸກຄົນເຫັນເນາະ ຈະມີອັນລົດຂຽວຈອດຢູ່ຕາມແຕ່ລະຈຸດ. ອັນນີ້ຈະແມ່ນອັນລົດສາທາລະນະເນາະ ທີ່ສາມາດສະແກນໄດ້ເລີຍເນາະ, ກໍຈະມີແອັບທີ່ສະແກນ ດຽວຂຶ້ນໃຫ້ໜ້າຈໍນີ້ເລີຍ. ຢູ່ຕາມບໍລິເວນແຄມນ້ຳຄານນີ້ເນາະ, ນ້ຳຄານກໍຈະເປັນນ້ຳທີ່ນ້ອຍເນາະ, ຈະເປັນນ້ຳສີຂຽວໃນແຕ່ກ່ອນ ເພາະວ່າມີໄຄ, ໄຄທີ່ເຮົາຮູ້ຈັກກໍແມ່ນໄຄແຜ່ນເນາະ, ໄຄແຜ່ນຫຼວງພະບາງ. ເຊິ່ງວ່າໄຄແຜ່ນຫຼວງພະບາງແຕ່ກ່ອນເນາະ ກະເອົາມາແຕ່ເມືອງນ້ຳບາກ ເມືອງປາກອູເນາະ. ແຕ່ກ່ອນນ້ຳຄານເຮົານີ້ມີໄຄແຜ່ນຫຼາຍ, ແຕ່ເນື່ອງຈາກວ່າມີເຂື່ອນໄຟຟ້າເນາະ ກະເລີຍເຮັດໃຫ້ບໍ່ຄ່ອຍມີຫຼາຍປານໃດແລ້ວໃນປັດຈຸບັນນີ້. ອັນນີ້ກໍຈະເຫັນເຂົາເຈົ້າຂີ່ລົດຖີບເນາະ ຂີ່ລົດຫຼິ້ນຢູ່ບໍລິເວນນີ້ເນາະ, ກໍຈະມີຮ້ານອາຫານ ຮ້ານປີ້ງເປັດກໍມີເດີທຸກຄົນ. ແຖວນີ້ນະ ເປັນພວກຊູຊິບລັອກເນາະ ທີ່ວ່າຄົນກໍຄ່ອນຂ້າງທີ່ຈະມາເຊັກອິນ. ກະຈະຂຶ້ນຕາມໜ້າຈໍໃຫ້ທຸກຄົນເບິ່ງນີ້ເນາະວ່າ ແຕ່ລະບ່ອນ ແຕ່ລະບ່ອນຢູ່ໃສ. ບ່ອນນີ້ເນາະ ເຮົາຈະເອີ້ນວ່າຈຸດປາກຄານເນາະ, ກໍຄືບ່ອນພົບກັນລະຫວ່າງແມ່ນ້ຳຂອງກັບແມ່ນ້ຳຄານ. ແລ້ວກະໂຕທີ່ເຮົາເຫັນເບື້ອງຊ້າຍມື້ກີ້ກໍເປັນເສັ້ນກາງ ຫຼື ເສັ້ນຫຼັກ. ບ່ອນນີ້ເນາະ ຈະແມ່ນສວນສາທາລະນະ, ເຂົາເຈົ້າມັກມາຍ່າງຫຼິ້ນເພື່ອຊົມຕາເວັນຕົກດິນເນາະ. ທຸກຄົນເຫັນບໍ່ ຄົນຫຼາຍໆ. ປັດຈຸບັນນີ້ຄົນຫຼວງພະບາງ ຫຼືວ່າຄົນລາວເຮົາເນາະ ກໍເລີ່ມອອກມາອອກກຳລັງກາຍເນາະ ມາຍ່າງຕອນແລງຫຼາຍຂຶ້ນ ຫຼາຍຂຶ້ນນະເນາະ. ບ່ອນນີ້ຈະແມ່ນທາງລົງຂອງວັດຊຽງທອງເດີ, ຖ້າທາງຂຶ້ນແມ່ນໄປຂຶ້ນທາງໜ້າພຸ້ນເນາະ. ອັນນີ້ຈະແມ່ນທາງລົງ. ຕໍ່ໄປເນາະ ເຮົາກໍຈະຂີ່ມາເລື້ອຍໆເນາະ, ຢູ່ຕາມແຄມທາງກໍຈະເຫັນຕົ້ນດອກຈຳປາເນາະ. ອັນນີ້ຈະເປັນດອກໄມ້ປະຈຳຊາດຂອງຄົນລາວເລີຍເດີ ສຳລັບດອກຈຳປາ. ຢູ່ແຖວນີ້ເນາະ ຈະແມ່ນບໍລິເວນນ້ຳຂອງເນາະ, ນ້ຳຂອງກໍຈະເປັນແມ່ນ້ຳທີ່ໃຫຍ່ເນາະ. ເຮົາກໍຂີ່ມາເນາະ ມີຮ້ານອາຫານເນາະ ເລີກາລາວ, ມີຮ້ານອາຫານສາມເທບເນາະ ທີ່ຢູ່ແຖວນີ້, ມີຮ້ານນັດພົບເນາະ, ມີຊີ້ນດາດເນີຍເນາະ ຢູ່ເສັ້ນນີ້ທີ່ວ່າຄົນມາເຊັກອິນຫຼາຍ, ມີດາດາຄາເຟເນາະ, ມີຫຼາຍບ່ອນ, ມີແຕ່ວ່າຈະຂຶ້ນໜ້າຈໍໃຫ້ທຸກຄົນເບິ່ງ. ຢູ່ເບື້ອງຊ້າຍມື ຕຶກສີຂາວທີ່ມີປ່ອງຢ້ຽມສີຟ້າ ເອີ້ນວ່າແຮມເບວລິບເນາະ, ຕຶກອາຄານແມ່ນສະໄຕຝຣັ່ງເສດເລີຍ. ຂີ່ໄປປະມານນີ້ເນາະ, ດອກສີບົວທີ່ທຸກຄົນເຫັນຢູ່ນີ້ເນາະ ເຮົາຈະເອີ້ນວ່າດອກເຈ້ຍເນາະ. ຂີ່ມາ ຂີ່ມາເນາະ, ອັນນີ້ວິດີໂອກໍຈະໄວໜ້ອຍໜຶ່ງເນາະ, ເຮົາກໍຈະພາກໄປຕາມວິດີໂອນີ້. ຢູ່ບ່ອນນີ້ເນາະ ຂ້ອຍເຄີຍອັດວິດີໂອ ກໍຄືວິວງາມໆເນາະ, ແສງກໍໄດ້ເລີຍ. ອັນນີ້ເດີ ລົດຂຽວທີ່ເຮົາຂີ່ເນາະ, ເລີ່ມຕົ້ນແມ່ນ 8,000 ກີບເນາະ ສຳລັບລົດຂຽວ. ຖ້າເຮົາເລີ່ມສະຕາດອອກໄປນະ ແລ້ວມັນຈະໄລ່ຕາມນາທີ ຫຼືວ່າໄລຍະທາງທີ່ເຮົາໄປເນາະ. ຫຼັງຈາກທີ່ເຮົາຂີ່ແລ້ວ ແລ້ວເຮົາກໍຈອດ. ອັນນີ້ແມ່ນໂກກິເດີທຸກຄົນ, ໂກກິ. ສຳລັບບ່ອນນີ້ເນາະ ເບື້ອງຊ້າຍມືຈາກພະລາຊະວັງເນາະ ແລ້ວກໍເບື້ອງຂວາມືຈະແມ່ນທ່າບັກທີ່ຂ້າມໄປເບື້ອງຊຽງແມນເດີ້. ຢູ່ເບື້ອງຊຽງແມນກະຈະມີອັນ ຕາດຫ້ອຍຄົວເນາະ ທີ່ວ່າມີຊື່ສຽງຢູ່ທາງນັ້ນ. ຂີ່ມາ ຂີ່ມາເນາະ ຈົນມາຮອດເຂດບໍລິເວນນີ້ເນາະ. ບ່ອນນີ້ຈະແມ່ນເຂດຕະຫຼາດເຊົ້າເນາະ ຕະຫຼາດເຊົ້າ, ສ່ວນເບື້ອງຂວາກໍຈະເອີ້ນວ່າທ່າເຮືອເມ ແລະ ໃກ້ກັບທ່າເຮືອເມນີ້ຈະແມ່ນຮ້ານປະຊານິຍົມ ທີ່ເຂົາເຈົ້າມັກມາກິນເຂົ້າປຽກເຂົ້າ ມາກິນກາເຟນົມ ກາເຟລາວເນາະ. ຂີ່ໄປຂີ່ມາ ຢູ່ເບື້ອງຂວາມື ກະເຂດນີ້ກໍຈະແມ່ນໝາກດອງເນາະ ຮ້ານໝາກດອງທີ່ວ່າເຂົາເຈົ້າຂາຍກຸ້ງດອງ ແຊລມອນດອງ ແລະ ມີອາຫານອື່ນໆ. ເຂດນີ້ເນາະ ສ່ວນຫຼາຍເຂົາເຈົ້າມັກມາເບິ່ງຕາເວັນຕົກດິນ ເພາະວ່າມີຕົ້ນໄມ້ໃຫຍ່ຫຼາຍຢູ່ເບື້ອງນີ້ ແລ້ວກໍມີອັນ ທຸກບ່ອນເນາະ ຢູ່ແຄມຂອງຈະມີບ່ອນນັ່ງຊົມຕາເວັນຕົກດິນ. ແລະ ເຮົາກໍຂີ່ມາເລື້ອຍໆເນາະ ທຸກຄົນເຫັນບໍ່? ບັນຍາກາດນີ້ຄ່ອນຂ້າງຈະງຽບສະຫງົບເນາະ ບໍ່ຄ່ອຍຈະມີຄົນຫຼາຍ. ອັນນີ້ແມ່ນຮ້ານຈັງກະລາເດີ້ທຸກຄົນ ທີ່ເຂົາເຈົ້າມັກມາກິນພິດຊາເນາະ. ຂີ່ຕໍ່ໄປ ຂີ່ຕໍ່ໄປເນາະ ເຮົາກໍຈະສິ້ນສຸດແລ້ວສຳລັບຂີ່ບໍລິເວນແຄມນ້ຳຂອງເນາະ. ທຸກຄົນເຫັນບໍ່? ຂີ່ງ່າຍໆ ສະບາຍໆເນາະ ມີແຕ່ອ້ອມເມືອງເລີຍ ບໍ່ໄດ້ຍາກຄືທີ່ທຸກຄົນຄິດເນາະ. ຖ້າຜູ້ໃດມາຫຼວງພະບາງກໍສາມາດຂີ່ລົດຂຽວ ຫຼືວ່າຂີ່ລົດຖີບທີ່ສາມາດເຊົ່າຢູ່ໃນຕົວເມືອງໄດ້ເລີຍ. ນີ້ຄືຕ່າງປະເທດນີ້ ເຂົາເຈົ້າກໍຂີ່ລົດຫຼິ້ນຕາມນ້ຳຄານ ແລະ ນ້ຳຂອງເນາະ. ເດີນທາງມາຮອດນີ້ເນາະ ດຽວຈະສະແດງໃຫ້ທຸກຄົນໄດ້ເຫັນເນາະ. ໂຕນີ້ເຮົາເອີ້ນວ່າເດີ່ນທາດຫຼວງເນາະ ຫຼືວ່າໄນບາຊາ. ຈຸດນີ້ນີ້ເອງເນາະ ເປັນຈຸດທີ່ບ່ອນລົດເມສາທາລະນະຈອດເນາະ. ຂີ່ລົງໄປຫັ້ນແລ້ວກໍຂີ່ໄປໜ້ອຍໜຶ່ງເນາະ. ຫຼັງຈາກນັ້ນເຮົາກໍລ້ຽວຊ້າຍມາທາງນ້ຳພຸເນາະ. ບໍລິເວນນີ້ເດີ້ ແມ່ນບ່ອນທີ່ເຂົາເຈົ້າເລາະຕະຫຼາດນັດໃນຊ່ວງປີໃໝ່ລາວ ແລະກະຂີ່ຈົນມາຮອດປ້າຍເຊັກອິນ. ຮອດແລ້ວຫຼວງພະບາງເນາະທຸກຄົນ. ຂອບໃຈທຸກຄົນທີ່ເຂົ້າມາເບິ່ງ. ສຳລັບຄລິບນີ້ລາໄປກ່ອນ. ພົບກັນຄລິບໜ້າ. ບາຍບາຍ.